ະບາຍດີ, ນ້ອງຊື່ນາງຫອມໄກ, ຮຽນຢູ່ຫ້ອງ BC12. ມື້ນີ້ຊິມາອະທິບາຍກ່ຽວກັບການຂຽນໂປຣແກຣມ. ເດືອນພາຍໃນ 1 ປີ. ນີ້ແມ່ນສ່ວນຫົວຂອງໂປຣແກຣມ. ນີ້ແມ່ນຟັງຊັນຫຼັກຂອງໂປຣແກຣມ. ຕໍ່ໄປເປີດວົງປີກກາເພື່ອເລີ່ມຕົ້ນຂຽນໂປຣແກຣມ. ນີ້ແມ່ນການອະນາໄມໜ້າຈໍ. ປຣິນແມ່ນການສະແດງຜົນ. ນີ້ແມ່ນຟັງຊັນຮັບຄ່າຂອງເດືອນ ຫຼາຍກວ່າ 13 ເຮົາກໍຈະມາຂຽນຢູ່ປຣິນ ເຊິ່ງປຣິນແມ່ນຕົວສະແດງຜົນ. ປີໜຶ່ງຈະມີ 12 ເດືອນ, ຖ້າຫຼາຍກວ່າ 13 ກໍຈະຂຽນໃສ່ວ່າເປັນເອີເຣີ ເພາະວ່າປີໜຶ່ງມີ 12 ເດືອນ. ນີ້ແມ່ນຟັງຊັນຊ້ອນຮັບຄ່າ ເປັນຟັງຊັນທາງເລືອກຂອງເດືອນ. ເດືອນ 1 ເຮົາກໍຈະຂຽນເລກ 1 ໃສ່ ແລ້ວເຮົາກໍຈະມາຂຽນຢູ່ຕົວສະແດງຜົນ ເຊິ່ງແມ່ນປຣິນ ວ່າເດືອນນີ້ແມ່ນ January ຖ້າເປັນພາສາອັງກິດ. ຕໍ່ໄປເຮົາກໍຂຽນເລກ 2 ໃສ່ ເດືອນ 2 ແມ່ນ ປຣິນຈະສະແດງຜົນອອກມາເປັນ February. ຕໍ່ໄປເຮົາກໍຂຽນເລກ 3 ໃສ່ເປັນເດືອນ 3 ແລ້ວເຮົາກໍຈະມາຂຽນຢູ່ປຣິນ ເຊິ່ງເປັນຕົວສະແດງຜົນວ່າເດືອນນີ້ແມ່ນ March. ຕໍ່ໄປເຮົາກໍຈະມາຂຽນ 4 ໃສ່ ເພາະວ່າ ແລ້ວມາຂຽນໃສ່ປຣິນວ່າເດືອນນີ້ແມ່ນ April. ຕໍ່ໄປເຮົາກໍຈະມາຂຽນເດືອນ 5 ໃສ່ ແລ້ວມາຂຽນໃສ່ຢູ່ທີ່ປຣິນ ເຊິ່ງແມ່ນຕົວສະແດງຜົນວ່າເດືອນນີ້ແມ່ນ May. ຕໍ່ໄປມາຂຽນເດືອນ 6 ໃສ່ ແລ້ວມາຂຽນໃສ່ຕົວປະມວນຜົນເປັນ June. ຕໍ່ໄປມາຂຽນເດືອນ 7 ໃສ່ ແລ້ວມາຂຽນໃສ່ຕົວສະແດງຜົນ ເດືອນນີ້ແມ່ນ July. ຕໍ່ໄປມາຂຽນເດືອນ 8 ແລ້ວມາຂຽນໃສ່ປຣິນ ເຊິ່ງເປັນຕົວສະແດງຜົນວ່າ August. ຕໍ່ໄປມາຂຽນເດືອນ 9 ໃສ່ ແລ້ວມາຂຽນຢູ່ຕົວສະແດງຜົນວ່າ September. ຕໍ່ໄປຂຽນເດືອນ 10 ແລ້ວມາຂຽນຢູ່ທີ່ຕົວປະມວນຜົນວ່າ ອອກໂທເບີ. ຕໍ່ໄປມາຂຽນເດືອນ 11 ໃສ່ ແລ້ວມາຂຽນໃສ່ບ່ອນທີ່ປະມວນຜົນວ່າ ໂນເວັມເບີ. ຕໍ່ໄປເຮົາມາຂຽນໃສ່ເດືອນ 12 ແລ້ວມາຂຽນໃສ່ປິນ ເຊິ່ງເປັນຕົວປະມວນຜົນວ່າເດືອນນີ້ແມ່ນ ດີເຊັມເບີ ປິດ. ແລ້ວເຮົາກໍຂຽນ ເກຣດແມ່ນການອະນາໄມນະ ເກຣດແມ່ນການລໍຖ້າ ໃຫ້ກົດແປ້ນຖິ້ມ ປິດວົງປີກກາ ເພື່ອປິດການຂຽນໂປຣແກຣມ ແລ້ວເຂົ້າໄປຄອມພາຍວ່າໂປຣແກຣມທີ່ເຮົາຂຽນນີ້ຖືກຫຼືຜິດ. ຖ້າຖືກມັນກໍຈະເປັນສູນສີ່ໂຕ, ຖ້າຜິດມັນກໍຈະເປັນເລກ 1 ຫຼືວ່າເລກ 2. ຕໍ່ໄປເຮົາເຂົ້າໄປຣັນ. ຖ້າເຮົາຂຽນເດືອນ 1 ໃສ່ ມັນກໍຈະອອກວ່າ ເຈນຢູອາຣີ. ຖ້າເຮົາຂຽນເດືອນ 2 ມັນກໍຈະອອກເປັນ ເຟບຢູອາຣີ. ຖ້າເຮົາຂຽນເລກເດືອນ 3 ມັນກໍຈະອອກເປັນ ມາດ. ຖ້າເຮົາຂຽນເດືອນ 4 ມັນກໍຈະອອກເປັນ ເອພິວ. ຖ້າເຮົາຂຽນເດືອນ 6 ເດືອນ 5 ຊັ້ນດອກ ມັນກໍຈະອອກເປັນເມ. ຖ້າເຮົາຂຽນເດືອນ 6 ມັນກໍຈະອອກເປັນຈູນ. ຖ້າເຮົາຂຽນເດືອນ 7 ມັນກໍຈະອອກເປັນຈູລາຍ. ຖ້າເຮົາຂຽນເດືອນ 8 ມັນກໍຈະອອກເປັນອໍກັດ. ຖ້າເຮົາຂຽນເດືອນ 9 ມັນກໍຈະອອກເປັນເຊັບເທັມເບີ. ຖ້າເຮົາຂຽນເດືອນ 10 ມັນກໍຈະອອກເປັນອອກໂທເບີ. ຖ້າເຮົາຂຽນເປັນ 11 ມັນຈະອອກໂນເວັມເບີ. ຖ້າເຮົາຂຽນເດືອນ 12 ມັນກໍຈະອອກດີເຊັມເບີ. ຖ້າສົມມຸດວ່າເຮົາຂຽນເປັນ 15 ແລ້ວມັນກໍຈະອອກເປັນເອີເຣີ ເພາະວ່າປີໜຶ່ງມັນມີ 12 ເດືອນ ບໍ່ແມ່ນ 15 ເດືອນ. ການຂຽນໂປຣແກຣມຮັບຄ່າເດືອນພາຍໃນ 1 ປີກໍສິ້ນສຸດລົງພຽງເທົ່ານີ້. ຂໍຂອບໃຈ.